ໄປທາງເລີ ພາຍແຕ່ງໂຕງາມແທ້. ໄປດອງ. ອໍ ຍັງມີດອງຢູ່ເນາະ. ຍັງມີ. ໂອ້ ມາປີນີ້ແປກແທ້ເນາະ ຄືມີນ້ຳມີໂນດໄດ້ມາປີນີ້. ຄືເກົ່າ. ລາຍຮັບໄດ້ຈັກກະສອບແຕ່ລະປີ? 200. ປາໂຕ 200 ກະສອບ. ໃສ່ເຂົ້າປຸຈັກເປົາ? ຕົວນີ້ແຫຼະ ເຂົ້າປຸນີ້ສາມເປົາ. ສາມເປົາຢູ່ນີ້ເນາະ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມເດີ. ມື້ນີ້ຂ້ອຍຢູ່ທີ່ລະຫວ່າງກາງ ລະຫວ່າງເຂດເມືອງວິລະບູລີ ກັບເຂດເມືອງໄຊບົວທອງ ແຂວງຄຳມ່ວນ. ເມືອງວິລະບູລີເປັນແຂວງສະຫວັນນະເຂດ ແລ້ວກະຫາມມາຝັ່ງນີ້ກໍເປັນດິນແດນເຂດເມືອງໄຊບົວທອງ ກັບເຊິ່ງເປັນເຂດຊົນເຜົ່າຜູ້ໄທທຸກຄົນ ຊຸມຊົນຄົນຜູ້ໄທນະ. ທາງຫຼັງຂ້ອຍນີ້ກໍຄືບ້ານນາໂມ້ ເມືອງໄຊບົວທອງ ແຂວງຄຳມ່ວນທຸກຄົນເດ້. ຕອນນີ້ຂ້ອຍມາຕ່າງແຂວງແລ້ວນະ ມາຕ່າງແຂວງປະມານສອງສາມມື້ ແລ້ວຂ້ອຍກໍເດີນທາງກັບເມືອລະນະ ເພາະວ່າຊ່ວງນີ້ມັນແດດເດ້ ແລ້ວກໍບາງເທື່ອກໍຝົນຕົກຟ້າຮ້ອງ ເຮົາຕ້ອງໄດ້ເດີນທາງໄປຜູ້ດຽວ ກໍລະມັດລະວັງໃນການເດີນທາງແດ່ທຸກຄົນ. ມື້ນີ້ເຮົາພາທຸກຄົນເຮົາໄປບ້ານນາໂມ້ ຫຼາຍໆວິດີໂອ ແລະ ຫຼາຍໆດົນເຫິງນານ ແລະ ມີໄດ້ເຮົາມາບ້ານນີ້ ກະບ້ານນີ້ເປັນບ້ານໜຶ່ງທີ່ເປັນຊຸມຊົນຄົນຜູ້ໄທທີ່ມີພູມສັນຖານ ແລະກະທຳມະຊາດທີ່ງາມນະທຸກຄົນ ທາງດ້ານຮີດຄອງປະເພນີ ສຽງປາກເວົ້າຜູ້ໄທຫວານຈ້ອຍໆໄດ໋. ອັນນີ້ຂ້ອຍລືມແຫຼະ ບ້ານຈັກບ້ານພຸ້ນລະບຸ ທາງໜ້າໄປນີ້ ເຊິ່ງເປັນບ້ານທຳອິດຂອງເມືອງວິລະບູລີເລີຍນະ ແລ້ວກະພູຜານີ້ຈະຕິດຈອດກັນເລີຍໄດ໋ ພູຜານີ້. ອັນນີ້ເປັນພູຫີນນ້ຳໜໍ່ ພູຜາຫີນປູນລະ ຍົກຄືຢູ່ແຂວງຄຳມ່ວນນີ້ເປັນທີ່ມີພູຜາສູງ ແລະກະຫຼາຍກວ່າໝູ່. ຊ່ວງລະດູການນີ້ເລີ່ມຕົ້ນເຂົ້າສູ່ລະດູຝົນແລ້ວ ນ້ຳເລີ່ມມີໄດ໋ ຕາມຕະຄອງຮ່ອງນ້ຳ ຕາມເຮີນາ ໄຮ່ເຮີນາ. ຊາວບ້ານກໍກຳລັງລະ ຫ້າງຫາກະກຽມເຮັດໂຮຕະກ້າ. ອີກບໍ່ເຫິງນີ້ເຂົາເຈົ້າກໍລົງມືໄຖຮຸດນາແລ້ວນີ້. ບັນຍາກາດຕາມທົ່ງໄຮ່ທົ່ງນາກຳລັງມີສີຂຽວພີ່ນ້ອງເອີຍ ກຳລັງຂຽວສົດງົດງາມຂຶ້ນມາ. ອັນນີ້ຄືຕະກ້າເຂົາໄດ້ເຮັດໂຮໄວ້ນີ້. ຄົນທາງນີ້ນີ້ເຂົາເຈົ້າຈະເຮັດໂຮໄວ້ທຸກໆປີເລີຍ ສະເພາະຕະກ້ານີ້ເຂົາເຈົ້າຈະບໍ່ໄດ້ມ້າງໂຮໄດ໋ ເພາະວ່າແຕ່ລະປີມາເຂົາເຈົ້າກໍໄຖແຮງ ແລ້ວກໍຄາດແຮງ ແລ້ວເຂົາເຈົ້າຈະສັກນ້ຳເອົາ ປ້ອນເຂົ້າລົງ ເຮັດຄືເຮົາເຮັດໄຮ່ນີ້ແຫຼະ ແຕ່ວ່າສັກຖີ່ໆ. ເວລາຝົນຕົກມາ ນາມີນ້ຳປຶບ ເຂົາເຈົ້າກໍສາມາດໄຖດຳທັນຕາມລະດູການເລີຍ. ຕໍ່ໜ້າຕັ້ງຈຸໂກ້ໄປ ອັນນັ້ນກໍຄືເຂົາເອີ້ນວ່າຜາໂມ້ທຸກຄົນເລີຍນະ ມີປະຫວັດຄວາມເປັນມາມາຫຼາຍສິ່ງຫຼາຍຢ່າງ ແຕ່ເຮົາກໍບໍ່ທັນໄດ້ຮູ້ຈັກຂໍ້ມູນລາຍລະອຽດ. ໄດ້ຍິນແຕ່ຜູ້ເຖົ້າເລົ່າກໍ ເຂົາເອີ້ນວ່າຜູ້ເຖົ້າຄົນເທດນີ້ ເຂົາເອີ້ນວ່າຢູ່ຫັ້ນລະເປັນບ່ອນເອົາໄວ້ສິ່ງຂອງສຳຄັນຕ່າງໆ ໃນຍຸກເມືອງວັງແຕ່ກີ້ ຈະເປັນໄຫເງິນໄຫຄຳບໍ ຢູ່ຫັ້ນລະ. ແຕ່ວ່າມີຜູ້ເລີທີ່ຈະມີຄວາມສາມາດເອົາລົງມານຳໃຊ້ ເອົາລົງມາເປັນເຈົ້າຂອງໄດ້ ມີແຕ່ປະໄວ້ຢູ່ຫັ້ນຄືເກົ່າ. ເອົາລົງມາແລ້ວກໍຍັງໄດ້ຫຸ້ນໄວ້ຄືເກົ່າ ຕາມຄວາມເຊື່ອບູຮານ ຕາມຄົນແຕ່ກີ້ເອີ້ນວ່າ ເຂົາເຊື່ອຖືກັນວ່າ ຖ້າວ່າຜູ້ເລີເອົາໄຫເງິນໄຫຄຳລົງມາລະ ຈະມີການເຈັບເປັນອຸ່ນໆ ເອົາລົງມາມີຮອດ ເກີດຫຼົງທາງກັບໄປກັບມາຢູ່ບ່ອນເກົ່າ ປະມານນີ້. ອັນນີ້ຄືຄວາມເຊື່ອຂອງເຂົານະ ກໍເລີຍກາຍເປັນຕຳນານເລົ່າລືສູ່ກັນມາເທົ່າຄູ່ມື້ນີ້. ແລະເຂົາເອີ້ນວ່າຜາໂມ້ ທົ່ງນາອ້ອມເບິດເທົ່ານີ້. ອັນນີ້ມີຫົວຜາໄປເລີຍໂຕນີ້ ຕັ້ງຈຸໂກ້ຢູ່ແຄມນີ້ໄດ໋. ກຳລັງເລີ່ມລະ ຖຽງໄຮ່ຖຽງນາເຂົາຈະ ຕໍ່ໜ້າໄປນີ້ກໍພີ້ລະ ຄົນອອກມາຢູ່ແຕ່ໄຮ່ແຕ່ນາໄປທຸກຄົນ. ເດີນທາງໄປກັບນ້ອງຂຽວໜຽວຊັບມື້ນີ້ ໄປຜູ້ດຽວຄືເກົ່າພີ່ນ້ອງເອີຍ. ໄປທາງເລີ ພາຍແຕ່ງໂຕງາມແທ້. ໄປດອງ. ອໍ ຍັງມີດອງຢູ່ເນາະ. ຍັງມີຢູ່ສອງງານໃນບ້ານນີ້ນະ. ມື້ນີ້ອັນໃດ? ເຈົ້າມາແຕ່ບ້ານນີ້? ບ້ານໄຮໂພນຄຳນີ້. ອັນນີ້ບ້ານໄຮໂພນຄຳນີ້ເນາະ. ບ້ານໄຮໂພນຄຳນີ້ນະ. ອັນນີ້ເປັນບ້ານຂອງວິລະແລ້ວບັດນີ້ເນາະ. ເມືອງວິລະ. ພີ້ລະເມືອງໄຊບົວທອງ. ເປັນຄືດຽວຍ່າງໄປເລີຍເນາະ. ແປະລົດເຂົາໜີເຂົາໄປວິໝົດກໍມານະ. ກໍເລີຍຍ່າງໄປ. ໄຄແຕ່ມັນຄື ເອົາ ໄປດອງ ອີນີ້ເພິ່ນໄປດອງໄດ໋. ໄປເດີ. ເອົາ ໂດຍ ດຽວຈະແວ່ເບິ່ງ ມີສອງດອງມື້ນີ້ເນາະ. ມີສອງດອງ. ດັງຄືຫົວຫອມນີ້ລະ. ຄົນທາງການນີ້ດອງໜຶ່ງ ນີ້ດອງໜຶ່ງ. ໂດຍ ໂດຍ ເຫັນຢູ່ ເຂົາເຈົ້າກຽມເຄື່ອງກຽມຂອງແຊວໆຢູ່. ໄປດອງນະ ຍ່າງໄປ. ຮອດຍາມໜ້າຝົນນີ້ເຕັມໄປດ້ວຍນ້ຳນະ ແຖວນີ້ຂີ້ຕົມນະ ເລັກເປັກໆ. ເອົາ ອັນນີ້ຄືເສັ້ນທາງຜ່ານຕໍ່ຈາກບ້ານໄຮໂພນຄຳ ພີ່ນ້ອງເອີຍ. ບ້ານໄຮໂພນຄຳນີ້ເປັນບ້ານທຳອິດຂອງເມືອງວິລະບູລີນະ ກໍມີເຂດແດນຕິດຈອດກັບບ້ານນາໂມ້ ເມືອງໄຊບົວທອງ ແຂວງຄຳມ່ວນ. ເສັ້ນທາງກໍເປັນເສັ້ນທາງແດງ ທາງຂີ້ຝຸ່ນນີ້ຊິໄດ໋. ໃນຕໍ່ໜ້າໄປນີ້ເພິ່ນກຳລັງຊິເຮັດທາງມາແຕ່ພຸ້ນ ມາແຕ່ເຂດເມືອງໄຊບົວທອງ ໄປຈອດກັບບ້ານໄຮໂພນຄຳນີ້ລະນະ. ເພິ່ນຊິເຮັດທາງແດງ ເພິ່ນຊິເຮັດທາງດຳມາ ຕໍ່ໜ້າໄປນີ້ຈະມີທາງດຳແຫຼະ ສຳລັບຂົງເຂດເມືອງໄຊບົວທອງ ແຂວງຄຳມ່ວນ ຈະໄດ້ມີທາງຢາງແລ້ວ. ປີໜ້າເຮົາໄດ້ມາ ມາປີໜ້າມັນຈະແປກ ເສັ້ນທາງອັນນີ້ຈະເປັນໃບໜ້າໃໝ່ ຈະເປັນທາງດຳເດ້. ອັນນີ້ ນີ້ແຫຼະ ບ້ານນາໂມແຫຼະ ເລີ່ມຕົ້ນເຮົາມາເລີຍ. ຖ້າມາຍາມໜ້າເດືອນ 9 ເດືອນ 10 ຫຼືເດືອນ 11 ເຂົ້າກຳລັງຊິເທາະໂຮງງາມໄດ໋ ແຖວນີ້ເຕັມໄປດ້ວຍສີຂຽວ. ແຕ່ຕອນນີ້ກຳລັງກ້າວເຂົ້າສູ່ລະດູຝົນ ຄືເກົ່າ ເປັນບ້ານດັ້ງເດີມຂອງເຜົ່າຜູ້ໄທພີ່ນ້ອງນະ ເຜົ່າຜູ້ໄທ ເມືອງວັງໃນແຕ່ກີ້ລະ ອະດີດເມືອງວັງ ເມືອງຫາງ ເຂົາເຈົ້າກໍຢູ່ທີ່ແຖວນີ້ແຫຼະ ບ້ານນ້ຳກະປໍກັບບ້ານນາໂມນີ້ແຫຼະ ເປັນທີ່ຕັ້ງການເມືອງຂອງເຂົາເຈົ້າໃນແຕ່ກີ້. ສຳນັກງານປົກຄອງເມືອງ ເມືອງວັງ ປົກຄອງໂດຍເຈົ້າກ່ຳເຈົ້າກ່າເດ້ແຕ່ກີ້. ຢູ່ບ້ານມີງານດອງມື້ນີ້ ປະເພນີງານແຕ່ງເດືອນ 6 ຍັງນອນຢູ່ໃນເດືອນ 6 ລາວຢູ່. ນີ້ ຊິໄດ້ເຮືອນຊານບ້ານຊ່ອງ ເຂດນີ້ຈະສ່ວນຫຼາຍກະນ້ຳຈະຖ້ວມເດ້ ຮອດຍາມໜ້າຝົນນ້ຳຖ້ວມເດ້. ຮອດຍາມໜ້າແລ້ງມານີ້ກໍສະດວກສະບາຍຢູ່ ທີ່ທາງຢູ່ ທາງຫາຢູ່ຫາກິນ. ອັນນີ້ຄືສະພາບທາງເຂົ້າບ້ານ ເລີ່ມມີຂີ້ຕົມແລ້ວ ບາງເລັກນ້ອຍ. ເຮືອນທີ່ເກົ່າແກ່ສ່ວນຫຼາຍເຂົາເຈົ້າມ້າງໄດ໋. ນີ້ຄືຫຼັງນີ້ຍັງຢູ່ນີ້ ມຸງແປ້ນນີ້ ຍັງໄດ້ຫຼັງນີ້ໄດ໋. ຊາວບ້ານແຖວນີ້ສ່ວນຫຼາຍເຂົາເຈົ້າໄປມາດ້ວຍລົດໄຖ ເຂົາເອີ້ນວ່າກະບະຄໍຍາວ. ນີ້ໄງ ພາຫະນະໃນການໄປມາສະດວກສະບາຍທີ່ສຸດແຫຼະ ຂີ້ຕົມມັນກໍລຸຍໄດ້ ພື້ນພູກໍລຸຍດີ. ນີ້ ອັນນີ້ເຂົາເອີ້ນວ່າບ້ານນາໂມ ພີ່ນ້ອງ. ຫ້າງຫາກະກຽມງານດອງກໍທຶກແຫຼະ. ຫຼາຍໆຄົນກໍໜ້າຈະຈື່ສາວລານ້ອຍນະ. ມື້ນີ້ຂ້ອຍຊິພາທຸກຄົນໄປຢ້ຽມຢາມສາວລານ້ອຍກ່ອນ ເພາະວ່າຫຼາຍດົນແລ້ວບໍ່ໄດ້ເຫັນລາວ. ລາວຮຽນຈົບແລ້ວກໍລາວກໍມຸ່ງໜ້າເຂົ້າສູ່ນະຄອນຫຼວງວຽງຈັນ ແລະ ໂອກາດດີມື້ນີ້ລາວມາຢາມບ້ານນະ ກໍຊິໄປແວະຫຼິ້ນນຳລາວກ່ອນ. ບ້ານນາໂມມີວັດນະ. ໃນປີກ່ອນໆນີ້ມີຄູບາຢູ່ ແຕ່ປີນີ້ບໍ່ຮູ້ວ່າມີຄູບາຢູ່ຫຼືບໍ່. ໂອ້ ທຳມະຊາດງາມຫຼາຍ ເຕັມໄປດ້ວຍພູຜາປ່າດົງ ນ້ຳອັ່ງທາງໂອ່ງລົງເອງເລງແລ້ວ. ອັນເດ ມາຮອດນີ້ຈະມີວັດ ມີວັດມີໂຂໄດ໋ ຢູ່ນີ້ໄດ໋. ຕຶມ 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 ກ້າວເຂົ້າສູ່ລະດູຝົນແລ້ວ. ນີ້ທາງໜ້ານີ້ຄືຫ້ວຍໂມລະ. ອໍ ເສັ້ນທາງນີ້ເລາະໄປຕາມວັດນີ້ເລີຍ. ອໍ ມາປີນີ້ໜ້າຈະມີຄູບາມາຢູ່ແລ້ວປະຈຳ. ປີກ່ອນໆນີ້ມີຄູບາຢູ່. ເລາະໄປຕາມນີ້ເລີຍ. ເດ້ ເຈົ້າເລີ່ມເຮັດໂຮໄຮ່ໂຮຕະກ້າລະ. ແຕ່ໄດ້ຫ້າມໂຂຢູ່ສອງບ່ອນ. ໂຂນີ້ຈະເປັນໂຂທີ່ຊາວບ້ານເຂົາສ້າງເອງນະ. ໂຂທາງໃຫຍ່ຈະເປັນໂຂເຫຼັກ ມັນເປັນໂຂຂອງທາງພາກລັດເຮົາສ້າງໃຫ້ເຂົາເຈົ້າ. ສ່ວນຫຼາຍຊາວບ້ານນີ້ກະອອກໄຮ່ອອກນາຍາມນີ້ ເຮັດໂຮເຮັດສວນລະ ເຮັດກ້າເຮັດບຸ້ງ ຕາມວິຖີຊີວິດ ຫາຢູ່ຫາກິນເພື່ອມັນ. ອັນນີ້ຄືເສັ້ນທາງໄປເຮືອນສາວລານ້ອຍນະ ສາວງາມບ້ານນາໂມ ນາງເອກເບີໜຶ່ງຂອງຊ່ອງ ພໍ ສີຫອມໃນແຕ່ກີ້. ເປັນປີປາຍເກືອບ 2 ປີແລ້ວລະ ທີ່ບໍ່ໄດ້ມາຫາລາວ. ເພາະຕ່າງຄົນຕ່າງຢູ່ ມັນໄກກັນພີ່ນ້ອງເອີຍ. ນີ້ ມີຮູ້ວ່າຢູ່ເຮືອນຫຼືບໍ່ ເຮົາກໍບໍ່ໄດ້ໂທເລີຍນະ. ຈັບຈູດເລີຍພີ່ນ້ອງ. ນີ້ເຮືອນສາວຫຼ້ານ້ອຍ. ສະບາຍດີ ຢູ່ເຮືອນຈຳດີເນາະ. ເອົາບໍ່ຂະໜົມ ກິນບໍ່ຂະໜົມນີ້? ຂອບໃຈ ຂອບໃຈ. ໂດຍ ໂອ້ ເປັນຕາຊັງນີ້ເນາະ. ກິນ ຫຼານບໍ່ນີ້ນະ? ຫຼານ. ອໍ ລູກຜູ້ເປັນອ້າຍເຈົ້າຫັ້ນບໍ່? ອໍ ງາມແຕ່ນ້ອຍຄືນ້ອງສາວເນາະ. ສະບາຍດີແມ່. ໄປ ຈົດເຂົ້າໄປນອນສັນຍານ ມັນເວົ້າ. ໜ້າງາມກໍລະ ງາມດີ. ບໍ່ ເວົ້າແລ້ວມີຜູ້ດີເນາະວ່າ. ເອົາ ໄປຫາກ່ອນ. ດອກ ເຈົ້ານາຍກໍຈົນນິດຂະໜາດນີ້ ເຈົ້ານາຍກໍຈົນມີຮອດສັນຍາ ເຫັນໜ້າ ອ້າວ ນາງເອກເຮົາຍັງໄປຮ້ານທຸກຄົນເອີຍ. ພຸ້ນແຫຼະ ໄປຮ້ານ ໄປຊື້ເຄື່ອງຢູ່ຮ້ານເວດ. ມາແຕ່ເລີແຫຼະອີເມະນີ້? ຢູ່ເຮືອນນີ້ແຫຼະ. ອໍ ຢູ່ເຮືອນເນາະ ຢູ່ເຮືອນ ດຽວນີ້ບໍ່ໄດ້ອອກໄຮ່ອອກນາ. ອັນ ເຍາະ ເຮັດຕາມຮີດຕາມຄອງງົມງາຍນີ້ລະ ສູດລົດນ້ຳເຮືອຫຼານນີ້ລະ. ພຸ້ນລະ ມື້ອື່ນພຸ້ນນະ. ໄດ້ສູດລົດນ້ຳເຮືອຫຼານສາວ ຫຼານສາວຊິເມືອຮຽນຢູ່ວຽງ. ສູດລົດນ້ຳເຮືອຫຼານ. ໂດຍ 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 ຕາມຄວາມເຊື່ອຜູ້ໄທເຮົາເນາະ. ຕາມຄວາມເຊື່ອຜູ້ໄທເຮົານີ້ແຫຼະ. ຕາມຮີດຕາມຄອງ ເຮັດຕາມຮີດຄອງເຮົານີ້ແຫຼະລູກເອີຍ. ໂດຍ ໂດຍ ຝ່າຍໝາຍນີ້ແຫຼະ. ເຮັດໄປ ເຮັດແລ້ວມາເຮັດເພື່ອຄວາມສະບາຍໃຈ. ໄປຫາ ນີ້ຫາງານຫາເງິນຫາຄຳກະເພິ່ນຢູ່ດີມີແຮງ. ແມ່ນແຫຼະ. ໂອ້ ມາປີນີ້ແປກແທ້ເນາະ ຄືມີນ້ຳມີໂນນໄດ້ມາປີນີ້. ຄືເກົ່າ. ຫຸ່ນດີຕະຫຼອດເນາະ. ໂອ້ ຜູ້ຫຼານສາວນີ້ກໍໄດ້ແບບນ້າສາວຂະໜາດເລີຍ. ໂອ້ ຫາກມາແຕ່ວຽງແມ່ນບໍ່? ຫາກມາແຕ່ວຽງບໍ່? ໂດຍ. ມື້ເລີມື້? ມື້ອື່ນ. ໂອ້ ມາໜ້ອຍອີ່ຫຼີ. ໄດ້ຈັກມື້ແລ້ວມາຢູ່ເຮືອນນີ້? ຄືນໜຶ່ງ. ຄືນໜຶ່ງ. ສາວຫຼ້ານ້ອຍທຸກຄົນເລີຍ. ປີປາຍແລ້ວເນາະ ເຮົາບໍ່ໄດ້ມານະ. ນີ້ລະ ປີປາຍໆ ຕັ້ງແຕ່ເຈົ້າຮຽນຢູ່ ມ.7 ມີທັນຮອດ ມ.7 ຊ້ຳ ຫາກະເສັງຈົບ ມ.6 ປົບ ມ.6. ມ.7 ແລ້ວ. ມ.7 ແລ້ວເນາະ. ນີ້ຈົບແລ້ວ. ສົ່ງເຂົ້າກຳລັງຈະສຸກ. ມາເພິ່ນຕອນນັ້ນໄປເຈີຢູ່ບຸນບັ້ງໄຟເມືອງວິລະກັບຂີ້ຄຸຍຊ້ຳ ເພິ່ນອາຍກ້ອງ. ເປັນເລີຍອາຍກ້ອງ ແຕ່ງໂຕມີງາມແລ້ວ ມີເຢີເຮົາກ້ອງແນວນັ້ນບໍ່? ຍຸປຸຍຸປຸຍໄປເລີຍເນາະ. ໄປເຫັນຢູ່ບຸນບ້ານທາດປີດຽວນະ ບຸນບັ້ງໄຟບ້ານທາດນາງລາວນະ. ປີນີ້ນ້ອງເພິ່ນບໍ່ໄດ້ຢູ່ເຮືອນແລ້ວປີນີ້ ໂດນໆເພິ່ນມາຢາມຄອບຄົວເທື່ອໜຶ່ງ. ເຮົາໄປຫາຮຽນວິຊາຊີບ ໄປຮຽນຢູ່ໃນເມືອງພຸ້ນລະ ຢູ່ນະຄອນຫຼວງວຽງຈັນພຸ້ນໄດ໋ ເພິ່ນໄປນະ. ໄມ່ໄດ້ເວົ້າລາວວຽງຕິ? ບໍ່ໄດ້. ຢ່າວ່າຫວານວ່າ. ມື້ນີ້ໄດ້ມີເວລາໄດ້ມາແຖວນີ້ ກໍເລີຍແວະມາຫານ້ອງເພິ່ນ ປະສົບພົບພໍ້ນ້ອງເພິ່ນມາບ້ານແດ່. ປົກກະຕິກໍນ້ອງເພິ່ນບໍ່ໄດ້ຢູ່ເຮືອນດອກ. ມື້ນີ້ເພິ່ນໄປໃສເລີຍໝົດມິດສະໝອຍ? ໄປປູກມັນຕົ້ນ. ປູກມັນຕົ້ນ. ອໍ ເຈົ້າລະແຕ່ມານີ້ກໍບໍ່ໄດ້ໄປເທື່ອເນາະ. ເຂົາມີເຮືອໄປ ແພງ ລູກສາວຫຼ້າ ລູກສາວຫຼອຍ ຢູ່ກັບຫຼານຢູ່ເຮືອນນີ້ນະ. ອ້າຍໄປເຊີສົງ? ໄປປູກມັນຕົ້ນ. ອໍ ປູກມັນຕົ້ນ. ຈັກປີຮຽນ? ຮຽນແຕ່ຮຽນໄດ໋. ຫາເງິນບໍ່? ໄປຫາເງິນ. ອໍ ໄປເຮັດວຽກ. ອ້າຍຄິດວ່າໄປຮຽນ ບໍ່ແມ່ນເນາະ ໄປຫາເງິນ ໄປເຮັດວຽກວ່າຊັ້ນຊະ. ໄປເຮັດວຽກຫາເງິນຢູ່ເມືອງ. ຫຼັງຈາກຮຽນຈົບ ມ.7 ໄປປຶບ ແລ້ວກໍຫັນໜ້າເຂົ້າສູ່ເມືອງລະ. ອັນນີ້ຄືວິຖີຊີວິດຂອງຊາວໜຸ່ມເຮົາຢູ່ໃນຂົງເຂດຊົນນະບົດ ບ້ານນອກບ້ານນາເຮົາແຖວນີ້ແຫຼະ. ກໍເລີຍເພື່ອຄວາມຢູ່ລອດ ຫາເງິນຊ່ອຍພໍ່ຊ່ອຍແມ່ ຢູ່ເຮືອນກໍມີທາງຫາ ມີແຕ່ປູກມັນຕົ້ນ ກໍເລີຍຫັນໜ້າເຂົ້າສູ່ເມືອງ ເພື່ອຊອກເງິນດ້ວຍຕົວເອງ ຫາເງິນດ້ວຍຕົວເອງນະ ເພື່ອໃຫ້ວິດຈາກພໍ່ແມ່. ບາງເທື່ອໄດ້ກໍສົ່ງເງິນມາໃຫ້ພໍ່ໃຫ້ແມ່ ປະມານນີ້. ຜູ້ບາງຄົນກໍມີໄດ້ຢູ່ ມີໄດ້ເຮົາເມືອງກໍໄປທຳງານຢູ່ປະເທດໄທກໍມີ. ໝູ່ເຈົ້າໄປຊື່ໝົດສອງສາມຄົນ? ໄປວຽງມື້ໃດ? ນາງໃຈກໍໄປ. ໄປແລ້ວ. ໄປຊິເລີພຸ້ນນັ້ນ. ວຽງມື້ໃດ? ຢູ່ວຽງພຸ້ນ. ຄືກັນ. ໄປວຽງແລ້ວ. ນາງວົງກໍໄປ. ນາງວົງຍັງຢູ່ບ້ານ? ຍັງ. ແຕ່ວ່າມື້ນີ້ໄປສະກາຕິບໍ? ອໍ ໄກບໍ່ນາເພິ່ນ? ຢູ່ນີ້. ຄືນີ້? ແມ່ນ ຄືນີ້. ອ້າຍມີຮູ້ຈັກຈັກຫຼັງເລີຍເປັນເຮືອນລາວ ກາຍໄປກາຍມາຕະຫຼອດ. ຄືລາວຢູ່ຫັ້ນ. ມາກິນນີ້ກາຍກິນນີ້ມາ ມີງານດອງຢູ່ຫັ້ນ. ອັນນັ້ນບ້ານເລົ່າ. ບ້ານເລົ່າບໍ່ນັ້ນ? ອັນນີ້ບ້ານນ້ອຍ. ອໍ ບ້ານນ້ອຍລະຟະໂຮຍໄປນີ້. ແມ່ນ. ບ້ານນ້ອຍ. ອໍ ມີບ້ານເລົ່າ ບ້ານນ້ອຍ. ທາງພຸ້ນເດ້ ບ້ານເພິ່ນເດີ ທາງພຸ້ນ. ທາງລົດພຸ້ນນະ. ໄປນີ້ນະ. ເຕີ. ບ້ານເຕີ. ເຕີ ບ້ານເນີ. ອໍ ບ້ານເນີລະຢູ່ທາງພີ້. ແມ່ນ. ອໍ ມີບ້ານເຕີ ບ້ານເນີ ບ້ານເລົ່າ ບ້ານນ້ອຍ. ມື້ອື່ນເພິ່ນກໍເມືອປະເດ້ນີ້. ໄປບັດນີ້ຈະມື້ເລີຍອີກຈັກມາ? ພຸ້ນລະ ປີໃໝ່ພຸ້ນລະ. ປີໃໝ່ພຸ້ນ ປີໃໝ່ລາວປີໜ້າພຸ້ນ. ແມ່ນແຫຼະ. ຢ່າວ່າປີໃໝ່ອັນ 2027. ຄືໃດ? ປາ ໄປເຫິງນີ້ຊິເນາະ ຈັ່ງມາບ້ານນີ້ເນາະ. ເອົາ ເປັນປີເລີຍ. ແຕ່ຮຽນຈົບນີ້ມາບ້ານຈັກເທື່ອແລ້ວ? ສອງ. ສອງເທື່ອ ສອງເທື່ອນີ້. ມາດອງນ້າສາວຢູ່ນີ້ເທື່ອໜຶ່ງ. ສອງແລ້ວກໍເທື່ອນີ້. ແຕ່ໄປແລ້ວມາສອງເທື່ອເນາະ. ບັດນີ້ປີໃໝ່ລາວປີໜ້າ ປີນີ້ເວົ້າເລີຍມາຫຼິ້ນປີໃໝ່ ບໍ່ໄດ້ມາຊ້ຳ ຫຼິ້ນຢູ່ເວງ. ມາດອງໝູ່ເດ້. ດອງໝູ່ເປ ຄັນມາປີໃໝ່ບໍ່ໄດ້ມາດອງໝູ່ ກໍເລີຍພາມາດອງໝູ່. ອໍ ວິດແລ້ວງານດອງ? ວິດແລ້ວ. ວານຊືນນີ້? ແມ່ນ. ອໍ ເສຍດາຍບໍ່ທັນເລີຍເນາະ. ໂຕໄດ້ເຫິງພຸ້ນເລີຍຈັ່ງເອົາ. ໂອ້ຍ. ຮະ? ຈັກຊາດເລີລະ. ຈັກຊາດເລີ. ນີ້ມີຜູ້ມາຈີບບໍ່? ມີໄດ້. ມີໄດ້. ນີ້ແມ່ນເລີບໍ່? ສາວງາມບ້ານນາໂມ. ຈັກຄົນຜູ້ສາວຢູ່ບ້ານຫຼາຍບໍ່? ຫຶ? ຫຼາຍບໍ່ຜູ້ສາວຢູ່ບ້ານ? ຫຼາຍ ກໍເອົາຜົວມາເລີຍ. ເອົາຜົວມາເລີຍ. ຍັງກໍຕັ້ງແຕ່ເດັກນ້ອຍ ກຳລັງເຮືອນໃໝ່ຫັ້ນແຫຼະ. ໂອ້ ຕາຍ. ສ່ວນຫຼາຍກໍໄປຫາເງິນ. ມາຢູ່ບ້ານເນາະ. ໄປຫາເງິນມາ. ແບບຮຽນຈົບ ຮຽນພໍດຳພໍດີແລ້ວອອກໂຮງຮຽນແລ້ວໄປ. ແມ່ນ ອອກໂຮງຮຽນແລ້ວໄປ ມີເຮືອນຢູ່ບ້ານ. ໂອ້ຍ ລາກິນຂະໜົມພູນສຽງດັງກຣອບ ກຣອບ ກຣອບ ກຣອບ. ເອົາ ທຸກຄົນເອີຍ ເພື່ອຊິໄດ້ມາເຫັນນ້ອງເພິ່ນມີທຳມະດາເດ້ ເພາະວ່າເພິ່ນບໍ່ໄດ້ຄ່ອຍຢູ່ເຮືອນແຫຼະ. ບັດນີ້ກະຫຼັງຈາກກັບ ເຮົາໄປຫາເງິນນີ້ ບັດນີ້ກະພຸ້ນໄດ໋ ສົງການ ປີໃໝ່ລາວປີໜ້າ ລາວຈະກັບມາອີກ ມາຢາມບ້ານຢາມເມືອງຄືວ່າແຫຼະ. ເພື່ອຄວາມຢູ່ລອດຕ້ອງໄດ້ເດີນທາງເຮົາເມືອງ ປະກອບວິຊາຊີບ ອາຊີບໃໝ່ ຫາເງິນຫາຄຳທຸກຄົນ ເພື່ອສົ່ງຄອບຄົວໄດ້ ກຸ້ມຕົວເອງແດ່ ບໍ່ຢາກຂໍເງິນພໍ່ແມ່ ກໍເລີຍຫັນໜ້າເຂົ້າສູ່ເມືອງແຫຼະ. ຫຼາຍໆຄົນກໍໄປທຳງານຢູ່ເມືອງໄທກໍຫຼາຍ ສົ່ງເງິນມາໃຫ້ຄອບຄົວ ປະມານນີ້ໄດ໋. ມື້ອື່ນນີ້ວັນເກີດແອນນາເນາະ. ເອົາ ເພິ່ນເລີ່ມມາກິນວັນເກີດແຕ່ລະເທື່ອນີ້. ເຄີຍຈະຮອດໄດ້ໃດ ເຄີຍຈະຮອດລະ ມີແມ່ນມື້ອື່ນນີ້. ອື່ນນີ້ມີແມ່ນ. ເຄີຍຈະຮອດ. ຢ່າໄດ້ເພິ່ນເລີຍນຳສາວລານະ. ຮະ? ຢ່າໄດ້ເພິ່ນເລີຍວັນເກີດນຳສາວລານະ. ມາກິນເຄ້ກນຳແມ່ນາສາວລານະ. ມາກິນເຄ້ກນຳລະຢ່າ. ກິນເຄ້ກຢູ່ນານີ້ ຢ່າໄດ້ໄປເພິ່ນເລີຍ ຂໍກິນເຄ້ກນຳ. ແມ່ນສາວລາເມືອວຽງຈັນບໍ່ມື້ອື່ນນະ? ຖາມລາວດູ ຖາມລາວດູ. ແອນນະ ຮະ? ເບິ່ງເຂົາຖາມ. ນີ້ແມ່ນສາວລາເມືອວຽງຈັນປະ ມື້ອື່ນຖາມລາວເບິ່ງດູ. ມື້ນີ້ນະສາວລາເມືອວຽງຈັນບໍ່? ເມືອ. ເມືອ ແລ້ວກໍມາກິນເຄ້ກກັບຍາຍຈອຍ. ໄມ່ໄດ້ກິນຈອຍ. ຮະ? ໄມ່ໄດ້ກິນຈອຍ. ກິນ. ກິນແລ້ວລະ ໄປວຽງແລ້ວ. ເຄ້ກນະ ເພິ່ງຫຼາຍ. ເພິ່ງອະ ຈະໄດ້ກິນນຳ. ໂຢ ໄມ່ໄດ້ກິນເນາະ. ໄປເລີຍ ໄມ່ໄດ້ກິນແລ້ວເນາະ. ເອົາ ຫຼັງຈາກເຮົາອອກມາແຕ່ເຮືອນສາວລານ້ອຍນະ ເຮົາກໍໄມ່ໄດ້ລົບກວນລາວຫຼາຍ ເພາະວ່າສາວລານ້ອຍລາວກໍຊິໄດ້ອາບນ້ຳ ສຸດລົດນ້ຳ ເຮັດຕາມຮີດຕາມຄອງ ເພາະວ່າມື້ອື່ນລາວກໍເດີນທາງເມືອວຽງຈັນນະ ໄປຫາເງິນຫາຄຳ ພີ່ນ້ອງເອີຍ. ເພິ່ນກໍຈະເຮັດຕາມຄວາມເຊື່ອຂອງພີ່ນ້ອງເຜົ່າບົວໄທເຮົາແຫຼະ. ເຮົາກໍເລີຍເດີນທາງອອກມາພີ້ ຕາມທົ່ງນາ ຕາມເສັ້ນທາງທີ່ຈະເມືອເມືອງວິລະບູລີພຸ້ນແຫຼະທຸກຄົນ. ມາເຫັນພີ່ນ້ອງເຮົາກຳລັງຊິສັກກ້າສັກບົງ ເອົາ ເພິ່ນເລີຍປົບມາແລ້ວ. ຢ່າພາປົບ. ເອົາລົດໄຖມາຈອດນີ້ເລີຍ. ສາກາບໍ່ນີ້ນະ? ອໍ ເຮັດຂຸມລຸງໃນນີ້ເລີຍໄດ໋. ປາໂຕ ແຕ່ລະປີລະເຮັດຢູ່ຕາດຽວນີ້ເນາະ ເຮັດໂຮໄວ້ຖາວອນເລີຍ. ລູກສາວບໍ່ປົບແຫຼະ? ມາພີ້ກ່ອນ ມາລຶງດຽວກ່ອນ. ເດ້ ເຮັດອັນນີ້ແຕ່ລະປີເນາະ. ບໍ່ໄດ້ຫວ່ານນຳຈັກປີບໍ່? ຫວ່ານມັນຫຼົກສາ ເວລາເຮົາດຳນະ. ມັນຫຼົກສາເນາະ. ນີ້ກໍຍັງວ່າທັນຢູ່. ອັນນີ້ໄຄແລ້ວ ມັນເຍີໄວ. ກາຖົງເຂົາເອີ້ນ ກາຂຸມ. ເຮົາເອີ້ນວ່າກາຂຸມ. ນີ້ ກາສັກ. ຝົນຕົກພໍແຕ່ດິນຊຸ່ມໆເລີຍແມ່ນໄຖໂລດນີ້. ໄຖຄາດປະໄວ້ແລ້ວກໍສັກ. ອ້າວ ບາດນີ້ ນີ້ມີເຫິງມັນກໍປົ່ງໜໍ່ຂຶ້ນມາ. ບັດໄດ້ນ້ຳເຕັມແລ້ວກໍແມ່ນດຳໂລດໄດ໋ນີ້ ດຳທັນຝົນໄດ໋ນີ້. ໂອ້ ຊິປົບຂຶ້ນຜາພຸ້ນບໍ່ນັ້ນບໍ່? ໄປຜາບໍ່? ສາວຜູ້ໄທເດ້ ສອງຄົນປົບລະ ເຂົາເຈົ້າອາຍ. ເຂົາເອີ້ນຜາໄປເລີຍນີ້ນະ. ເອີ້ນຜາ ຜາຄາດ ເອີ້ນປ່າຜາຄາດ ເຂົາເອີ້ນ ປ່າຜາຄາດ. ປ່າຜາຄາດ. ເຂດນີ້ແຫຼະ ຜາປ່າຜາຄາດນັ້ນ ປີລະເປັນເມືອງວິລະ. ອໍ ຕະຄາ ຜາໜ່ວຍນັ້ນແຫຼະ ໄຊບົວທອງ. ຄາຜາໜ່ວຍນັ້ນໄປລະໄຊບົວທອງ. ເຈົ້າ. ຄາໂຕນີ້ມານີ້ເນາະ ຂອງວິລະເນາະ. ເຈົ້າ. ແບ່ງປັນເຂດແດນກັນຢູ່ນີ້. ສຳລັບຜູ້ ຜານີ້ໄຕ່ຂຶ້ນໄປພຸ້ນເລີຍ ທາງລາວເລີຍ. ຮອດຜ່ານທາງລາວເລີຍ. ໂອ້ ສະອອນທຳມະຊາດ ມັນຄັກແນ່ນີ້ ທຳມະຊາດນີ້. ມາຍາມເດືອນ 9 ເດືອນ 10 ຍາມເຂົ້າໃຫຍ່ແຮງງາມ. ງາມ. ເຄີຍທ່ຽວໄປທ່ຽວມາແຖວນີ້ ມີຄ່ອຍໄດ້ແວ່ ປະຈຳຢູ່ຖຽງຢູ່ນີ້. ອໍ ບ່ອນໂບດຕົວນີ້. ຄັກດອກ. ລ້ຽງງົວລ້ຽງຄວາຍ ມີບ່ອນລ້ຽງງົວລ້ຽງຄວາຍຄັກ ລີເດີນເຈົ້າກໍກວ້າງພຸ້ນ. ເຍ ທາງທຳມາຫາກິນ ລ້ຽງງົວລ້ຽງຄວາຍ ໃຊ້ຊີວິດແບບບ້ານໆ ເຮົາຢູ່ໄຮ່ຢູ່ນາ. ຝົນຕົກກໍເລີ່ມມາຢູ່ນາ ແລ້ວເຂົ້າລົງດິນແລ້ວກໍເນາະ. ດຳນາແຕ່ລະປີນອນນາບໍ່? ປິດນອນຢູ່ນີ້ ຄືບ້ານນະຕິວ. ອໍ ເຈົ້າເຮົາບ້ານອັນນີ້ລະວະ? ບ້ານໂຕນີ້ລະວະ? ໂຕນີ້ລະນີ້. ບ້ານເພິ່ນເອີ້ນວ່າບ້ານໄຮໂພນຄຳ. ໂພນຄຳນີ້ແຫຼະ. ເພິ່ນກັບວິລະແລ້ວຢູ່ບ້ານໂຕນີ້ເນາະ. ນີ້ເດ້ ກ່ອນເຮົາໄຊບົວທອງກໍໂອນໃຫ້ວິລະ. ໂທດ ກ່ອນລະແມ່ນຂຶ້ນກັບເມືອງໄຊບົວທອງ. ເອົາເຂົ້າເອົານ້ຳມາກິນຢູ່ໄຮ່ຢູ່ນາເລີຍມື້ນີ້. ສະບາຍ ຢູ່ກັບໄຮ່ກັບສວນ ຕິດແປະກັບທຳມະຊາດ ງາມໆເລີຍ. ຝົນຕົກລະກົບຂຽດຮ້ອງກັນວຶ້ນເລີຍຈັ່ງໃດນີ້. ຫຼາຍລະກົບຢູ່ນີ້ ແຖວນີ້ໄດ໋. ຮອດຍາມຝົນມາປູປາ ພໍໄດ້ກິນແຖວນີ້ເນາະ. ກິນ ເດືອນຫ້ອງ. ຂ້ອຍມາປີນັ້ນເດືອນ 11 ປໍໂທ້ ປາກຳລັງລົງ ປາຄອນແຈນາ. ຜູ້ປົບໄປໃຫ້ຢູ່ໂສດແລ້ວຜູ້ສາວນະ ສາວຜູ້ໄທກໍປົບ. ຣີວິວພູຜາທຳມະຊາດ ໂຕຕັ້ງໂຊໂກ້ນີ້ຈະເປັນຜາໂມ ຜາເກົ້າແຖວນະ ມີຊື່ແຕ່ລະຜາແຕ່ລະຜາ. ອັນນີ້ຜາຜາຄາດເຂົາເອີ້ນ ຈະມີຄວາມຍາວພຸ້ນແຫຼະ ຈົນຮອດບ້ານທາດນາງລາວໂຕນີ້ ຍາວຢຽດໄປເລື້ອຍໆ. ຈາກກາຕາດຽວຖືວ່າກຸ້ມເລີຍ ຕະຄາເລີໜ້າແມ່ນໝົດບໍ່ແຖວນີ້? ແຖບນີ້ລົງໄປຊື້ ນີ້ບ່ອນງົວນອນ ບ່ອນຖຽງນະ ນີ້ບ່ອນໂຮນ. ປາໂທ້ ສາມາດກຸ້ມເລີຍໄດ໋ ກາຕາດຽວ. ແລ້ວໄປດຳ ເອົາໄປບ່ອນດຳບ່ອນໃໝ່ອີກ. ດຳບ່ອນໃໝ່ ມັນເຫຼືອໂຕນີ້ແຫຼະ ໄປບ່ອນໃໝ່ອີກ. ລາຍຮັບໄດ້ຈັກກະສອບແຕ່ລະປີ? ຢູ່ 200. ປາໂທ້ 200 ກະສອບ. ໃສ່ເຂົ້າປູຈັກເປົາ? ໂຕນີ້ແຫຼະ ເຂົ້າປູນີ້ສາມເປົາ. ສາມເປົາຢູ່ນີ້ເນາະ. ອໍ ຕານີ້ນະສາມເປົາ. ສັກຕາດຽວເລີຍ ຖືວ່າແລ້ວກຸ້ມເບິດປີເລີຍ. ສະວ່າດຳນານີ້ກໍຈະມີຫຼຸດແຕ່ລະປີເນາະ. ສັກຢູ່ນີ້ແຫຼະ ຍັງໄປສັກຢູ່ຕະພຸ້ນອີກແຫຼະ ສອງເປົາລະພໍ. ອໍ ໄປສັກຢູ່ພຸ້ນອີກສອງເປົາ ສະແດງວ່າມີນາສອງຖົງ. ສອງຖົງ. ອູ່ເຂົ້າອູ່ປາ ເຮັດນາຂາຍເຂົ້າ 200 ກະສອບ. 200 ປາຍກະສອບແຕ່ລະປີ ຜົນເກັບກ່ຽວຂອງລາວ. ເອົາ ນີ້ເນື້ອທີ່ນາ ເນື້ອທີ່ຕະກ້າລາວກໍບໍ່ໄດ້ກວ້າງບໍ່ໄດ້ຂວາງນະ. ທາງນັ້ນກໍແມ່ນບໍ່? ແມ່ນ ໂຕນັ້ນນາເຂົາເນາະ. ຂາຄັນຕະກ້ານີ້ກ່ຽວໄປກົກໂມງຫັ້ນ. ກົກຂະໝານີ້ ກົກຂະໝາ ມັນມີຮູນີ້ ນີ້. ໂອ້ ແລ້ວກໍກ່ຽວໄປພຸ້ນ ຮອດໂງ່ພຸ້ນ. ຮອດໂງ່ພຸ້ນ. ສະແດງວ່າດິນດຳນ້ຳຊຸ່ມ ດິນງາມເດ້ ໄດ້ເຂົ້າຫຼາຍ ຊ່ຳນີ້ແຫຼະ. ງາມຢູ່. ເອົາ ນີ້ແຫຼະຊີວິດຊາວໄຮ່ຊາວນາທຸກຄົນເອີຍ ຫຼັງສູ່ຟ້າໜ້າສູ່ດິນ ຊີ້ແຫຼະ ມີເຮັດກໍມີໄດ້ກິນ ໃຄແຕ່ວ່າມີນາເຮັດ ກໍມີໄດ້ອຶດເຂົ້າ. ພີ່ນ້ອງຊົນເຜົ່າເຮົາຢູ່ແຖວພູດອຍນີ້ ເຂົາເຈົ້າມີເນື້ອທີ່ ຈຳເປັນໄດ້ເຮັດໄຮ່ເຂົານະ ອີຫຼາກອີເລີ ບາງປີກໍລົມພາຍຸພັດໄປແລ້ວກໍແລ້ວ ອຶດເຂົ້າອຶດນ້ຳແດ່ ເຂົາເຈົ້າເປັນຕາອີ່ຕົນເຂົາໄປເຮັດຫຼາຍບ່ອນ. ແຖວເຮົານີ້ສະໜຸກສະບາຍແລ້ວ ແຖວເຮົານີ້ ທຸກແຕ່ວ່າຜົນເກັບກ່ຽວມັນໄດ້ຮັບຫຼາຍ ກຸ້ມກິນ ຂາຍໄປນຳ. ແມ່ນລະ ເຮັດໄຮ່ ເຂົາຈະເຮັດນາຄືເຮົາ ມີໄດ້ເນື້ອທີ່ເຊ ມີບ່ອນເຮັດ. ມາຜູ້ດຽວເນາະ ບໍ່ຕຸກແມ່ມານຳ. ບໍ່ ບໍ່ຕຸກແມ່ມານຳຊຸດນີ້ ຫາກະແຍກຂ້າງກັນສອງສາມມື້ນີ້. ໂອ້ ເຈົ້າກໍເບິ່ງບໍ່ຕຸກເນາະ ເຫັນເນາະ FC. ບ່າວສີຫອມບໍ່ເຈົ້ານະ? ໂດຍ ແມ່ນແລ້ວ ບ່າວສີຫອມ. ນີ້ລູກໃພ້ຂ້ອຍນີ້. ລູກໃພ້. ໂອ້ ລູກຊາຍໄປຊິເລີ? ຊາຍໄປເຮັດວຽກຢູ່ວິລະນີ້. ເຮັດຢູ່ບໍ່ຄຳ. ບໍ່ຄຳ. ເຈົ້າໄປຫວ່ານ ມາພັກແລ້ວໄປຫວ່ານ. ອໍ ຜູ້ຫັນຜູ້ມັ່ງໄວໜຸ່ມສ່ວນຫຼາຍກໍໄປເຮັດວຽກນຳບໍ່ຄຳເນາະ. ເຮັດວຽກນຳໂຄງການ ໂຄງການຂຸດຄົ້ນບໍ່ແຮ່ບໍ່ຄຳຢູ່ວິລະ ກໍພໍໄດ້ເງິນໄດ້ຄຳນີ້. ຜູ້ຢູ່ກໍເຮັດໄຮ່ເຮັດນາ ຜູ້ປະກອບອາຊີບກໍໄປຕາມວຽກເພິ່ນມັນເນາະ. ເສັ້ນທາງສາຍນີ້ ຖ້າເຮົາຕົງໄປນຳໄປເລີຍ ກໍຈະຮອດບ້ານໄຮໂພນຄຳ ແລ້ວກໍຮອດບ້ານນາໝູ ບ້ານສາວລານ້ອຍທີ່ຂ້ອຍເອົາມາພຸ້ນແຫຼະທຸກຄົນ. ງົວຄວາຍກຳລັງຕຸ້ຍພີເດ້. ຝົນຕົກປຶບມາ ຫຍ້ານີ້ກໍເລີ່ມຂຽວເລີ່ມງາມແລ້ວ ຫຍ້າປົ່ງ. ບ້ານເມືອງເຮົາເປັນສີຂຽວແລ້ວ ຮອດຍາມໜ້າຝົນແລ້ວ. ເຂົາເຈົ້າກໍເຮັດໂຮນ້ຳມາຈັບໄວ້ນີ້ເລີຍໄດ໋. ໂອ້ ມີຖຽງນາທີ່ຖາວອນ ມຸງກະເບື້ອງຄັກແນ່. ຜູ້ ມະສີດາຫຼາຍໆ ມະສີດາ ຮອດຍາມມັນກໍໄດ້ກິນ. ຕົ້ມເບີມະສີດາດື່ມນ້ຳກໍຄັກ. ສຽງຈັກຈັ່ນຮ້ອງແຊວໆຢູ່ເນາະ ກ້ອມນອນເອີຍ ອັນນີ້. ຢູ່ນຳຫຼານຢູ່ເທິງ. ພາກັນນອນພີບໍ່? ແໝ ມາເຊົ້າແລ້ວ. ມາເຊົ້ານີ້. ອໍ ມີອູ່ມີເຜືອກຄົບເລີຍ ເຮັດຢູ່ເຮັດກິນຢູ່ພີເລີຍ. ອໍ ຍາມໜ້າເຂົ້າຕະປີ. ໄປມື ຍາມໜ້າກໍນອນບໍ່? ປີນອນ ປີນອນ ນະ ກໍມາຄືບາດ. ມັນຄືເນາະ. ທ່ຽວເອົາ ມື້ເຊົ້າລາວເອົາມາ ຕອນແລງລະເມີ. ລະຂັບບໍ່ຄືກໍໄດ້ນີ້ນະ ມັນຄື. ທົ່ງພຸ້ນຊິຢູ່ພຸ້ນແຫຼະ ເຂົາຊຸມລູກຜູ້ຊາຍ ຊຸມລູກລະມາ. ພໍ່ແມ່ນອນແຕ່ພຸ້ນ. ຊ່ຳເຮີນນອນຖຽງນານະ ຊ່ຳເຮີນ. ນັ້ນເດ້ ຜູ້ແມ່ເອົາຫຼານ ຜູ້ຜົວກໍລົງສັກເຂົ້າກັບລູກເຂີຍ. ໂທມານີ້ໄດ໋ ເອົາຫຼານກະ. ເຈົ້າກໍເຮັດວຽກຄືດີແຫຼະ. ນີ້ເດ້ ນີ້ເດ້ ຜູ້ໄທເຮົາໄດ໋ ເບິ່ງວ່າເນື້ອທີ່ລ້ຽງງົວລ້ຽງຄວາຍແລ້ວນະ ກວ້າງມາກວ້າງ. ສະໜຸກເນາະ ນີ້ປ່ອຍລົງນີ້ເລີຍ ຍາມຝົນເນາະ. ປ່ອຍຂັງຢູ່ນີ້ແຫຼະ. ເດີນໜ້າກໍຈະໄດ້ຂັງ. ຈັກໂຕງົວເຈົ້າ? ແມ່ນໝົດບໍ່ນະ? 10 ປາຍ 10 ປາຍໂຕ. ຫຼັງຈາກດຳນາແລ້ວ ແມ່ນຢູ່ນຳງົວນຳຄວາຍຢູ່ນີ້ແຫຼະເນາະ ເຈົ້າເນາະ. ອໍ ເນື້ອທີ່ຫຼາຍອີ່ຫຼີຂອງເຮົານີ້ ນາສອງທົ່ງ. ເດີນລ້ຽງງົວກັບປານນັ້ນ ຢູ່ເພິ່ນແນ່ເດີ. ເຂົາເອີ້ນພໍ່ເພິ່ນ ຫຼືວ່າເຈົ້ານະ? ພໍ່ບຸນເກີດ. ພໍ່ບຸນເກີດ. ຊື່ເດ? ອາຍົມ. ອາຍົມ ອາຍົມ ອາຍົມ. ອໍ ອາຍົມ ອາຍົມ. ຢູ່ບ້ານໄຮໂພນຄຳ ພີ່ນ້ອງ ເມືອງວິລະບູລີ. ເດ້ ຈັ່ງຊີ້ແຫຼະ ພື້ນຖານການດຳລົງຊີວິດຂອງແຕ່ລະຄົນ ນີ້ກໍ ຢູ່ໃນເຂດພູໄທເຮົາ. ນີ້ກໍນາງຄຳໃບນະ. ອໍ ຊື່ພັນລະຍາເພິ່ນນາງຄຳໃບ. ນີ້ ເປັນຄອບຄົວຕົວແບບເດ້ ມາຢູ່ພີ້ເດ້. ນີ້ແຫຼະ ສ້າງໄຮ່ກໍທຳນາຢູ່ນີ້ແຫຼະ. ເຮັດໄຮ່ເຮັດນາ ອາຊີບທີ່ຊື່ສັດສຸດຈະລິດ. ອາຊີບລ້ຽງສັດ ປູກຝັງ ປູກມັນຕົ້ນ. ມັນຕົ້ນ. ໄດ້ຂາຍເບິດແລ້ວບໍ່ປີນີ້? ຂາຍໝົດປີນີ້ນະ. ອໍ ໄດ້ຈັກໂຕນ? ໄດ້ຫຼາຍແທ້ເລີຍ. ເອົາ ໄລ່ເປັນເງິນດູ. ໄລ່ເປັນເງິນ ຕ່ຳ 30. ອໍ ຕ່ຳສຸດ 30 ເນາະ. ອັນນີ້ກໍພໍໄດ້ໃຊ້ໄດ້ຈ່າຍ ໄດ້ເຮັດເຮືອນເຮັດຊານຍ້ອນ. ພໍໄດ້ແກ້ໄຂຊີວິດຄອບຄົວ. ປີກ່ອນນະມີສອງພໍ່ນະໄດ້ 80 90 ພຸ້ນ ໄດ໋ ພໍໄດ້ ເກືອບຢູ່ຮອດ 100 ພຸ້ນ ເຫັນບໍ່? ມັນດິນດີເນາະ. ພໍສັງເກດເບິ່ງດິນຊຸມເຈົ້າຢູ່ນີ້ ປາໂທ້ ປູກຫວາຍກໍງາມ. ມາຍາມຝົນນະ ຄັກອີ່ຫຼີ ເຫັນບໍ່ ສານຫວາຍປົງຂຶ້ນມາ. ເອົາ ເປັນຄອບຄົວໜຶ່ງທີ່ເປັນແບບຢ່າງ. ເອົາ ຜູ້ເລີເວົ້າທຸກກໍຢ່າພາວທຸກຄົນ ອາໄສຄວາມດຸໝັ່ນນີ້ແຫຼະ. ຜູ້ເລີດຸແລ້ວມັນມີທຸກຍ້ອນ. ພໍໄດ້ຢູ່ໄດ້ກິນ ພໍໄດ້ແກ້ໄຂ. ໂອ້ ນອນຟັງສຽງຈັກຈັ່ນຮ້ອງແຊວໆ. ໂອ້ ຄັກຫຼາຍ ວິຖີຊີວິດແບບນີ້ຄັກ. ຂ້ອຍມັກຢູ່ແບບນີ້ແຫຼະ ແບບງຽບໆ ແບບນີ້ເລີຍ.